ຕົ້ມເຄັມສາມຊັ້ນ ທີ່ຄອມເມັນວ່າຢາກໃຫ້ເຮັດໃຫ້ເບິ່ງເນາະ. ຊຸດກ່ອນທີ່ໄປເຮັດຕົ້ມເຄັມປາຫັ້ນນະ ມັນກະແບບຄ້າຍໆກັນເລີຍ, ປຸງແຕ່ງນີ້ແມ່ນຄ້າຍໆກັນກັບຄືອັນຕົ້ມເຄັມພວກຊີ້ນຕີນຈອກ ຫຼືວ່າຈະເປັນຊີ້ນສາມຊັ້ນນະ. ແຕ່ວ່າປານີ້ນະ ມັນຈະຕ່າງແຕ່ວ່າເຮົາຕ້ອງໃສ່ຂີງ, ບາງຄົນເຂົາເຈົ້າກະໃສ່ຂ່າເນາະ ເພື່ອຈະໄປດັບກິ່ນຄາວຂອງປາ. ແຕ່ວ່າຊີ້ນນີ້ນະ ແມ່ນເຮົາບໍ່ໃສ່ຂີງ ຫຼື ຂ່າ, ເຮົາໃສ່ແຕ່ຫົວບົວແດງ. ສ່ວນເຄື່ອງປຸງນີ້ແມ່ນຄືກັນເລີຍເດີກັບໂຕເຮັດທີ່ຕົ້ມເຄັມປາເນາະ, ຈະມີນ້ຳຕານ, ນ້ຳປາ. ແຕ່ວ່າຖ້າວ່າໄດ້ນ້ຳຕານໝາກພ້າວນະ ຈະເຮັດໃຫ້ມີຄວາມຫອມ ແລ້ວກະຈະແຊບກວ່ານ້ຳຕານທຳມະດາເດີ. ແລ້ວໃຜຢາກໃສ່ຂະນໍຕື່ມອີກກະໄດ້, ກະແລ້ວແຕ່ມັກເນາະ, ກະມີແຕ່ເທົ່ານີ້. ແຕ່ວ່າເວລາທີ່ເຮົາຢາກໄດ້ສີຂອງຊີ້ນ ຫຼືວ່າຢາກໄດ້ສີຂອງປານະ ແມ່ນສຳຄັນ ແມ່ນຢາກໃຫ້ຕອນທຳອິດເນາະ ທີ່ເຮົາເອົານ້ຳຕານລົງໄປ ແລ້ວເຮົາຂ້ຽວໃຫ້ມັນມີຄວາມເປັນສີນ້ຳຕານຫັ້ນນະ ແມ່ນເຮົາຕ້ອງຂ້ຽວເອົາອັນປາ ຫຼືວ່າຊີ້ນນີ້ໄປອັນຖອກລົງໃສ່ກັບນ້ຳຕານໂຕນັ້ນເລີຍ ເພື່ອໃຫ້ມັນມີຄວາມເຄືອບໄປກັບຊີ້ນເນາະ ແລະ ຈະເຮັດໃຫ້ສີຫັ້ນມັນມີຄວາມອອກມາງາມ.